ກະຊວງຍຸຕິທຳ ໄດ້ຈັດກອງປະຊຸມສະຫຼຸບວຽກງານຍຸຕິທຳທົ່ວປະເທດປະຈຳປີ 2024 ແລະ ກໍວາງທິດທາງແຜນການໃນປີ 2025. ກອງປະຊຸມໄດ້ຈັດຂຶ້ນໃນວັນທີ 8 ເມສາ 2025 ທີ່ກະຊວງດັ່ງກ່າວ, ໂດຍການເປັນປະທານຂອງທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ, ມີບັນດາທ່ານຮອງລັດຖະມົນຕີ, ບັນດາຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ສະຖາບັນຍຸຕິທຳແຫ່ງຊາດ, ບັນດາທ່ານຫົວໜ້າ, ຫົວໜ້າພະແນກຍຸຕິທຳແຂວງ, ນະຄອນຫຼວງວຽງຈັນ ພ້ອມທັງພະນັກງານຫຼັກແຫຼ່ງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ພ້ອມກັນຕີລາຄາຄືນຈັດຕັ້ງປະຕິບັດວຽກງານຍຸຕິທຳປະຈຳປີ 2024 ໂດຍຍົກໃຫ້ເຫັນເຖິງຜົນສຳເລັດທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງຕ່າງໆ, ພ້ອມດ້ວຍສາເຫດຈຳນວນໜຶ່ງທີ່ຈະຕ້ອງສຸມໃສ່ປັບປຸງແກ້ໄຂ, ພ້ອມທັງກຳນົດທິດທາງ ແລະ ກົນໄກການຈັດຕັ້ງປະຕິບັດໃນຊຸມປີຕໍ່ໜ້າຢ່າງພາວະວິໄສ ແລະ ສອດຄ່ອງກັບສະພາບເງື່ອນໄຂຕົວຈິງ. ກອງປະຊຸມໄດ້ຮັບຟັງການລາຍງານຈາກບັນດາຜູ້ແທນໃນການເຄື່ອນໄຫວວຽກງານຢູ່ທ້ອງຖິ່ນ, ເປັນຕົ້ນວຽກງານສ້າງ ແລະ ປັບປຸງບັນດານິຕິກຳຂັ້ນແຂວງ, ການຈັດຕັ້ງປະຕິບັດ, ການປະເມີນວຽກງານໂຄສະນາເຜີຍແຜ່ກົດໝາຍ, ການຊ່ວຍເຫຼືອທາງດ້ານກົດໝາຍ, ການຮຽນການສອນກົດໝາຍ 45 ວັນ ໃຫ້ກຸ່ມບ້ານ ແລະ ຮັບຟັງຄຳຄິດຄຳເຫັນນຳທາງດ້ານວິຊາການຂອງບັນດາກົມ ແລະ ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ສະຖາບັນຍຸຕິທຳແຫ່ງຊາດ, ຕາງໜ້າສິດ ແລະ ພາລະບົດບາດຂອງຕົນ, ເພື່ອເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດຟົດຟື້ນ, ມີລັກສະນະສັງສັນ ແລະ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍນັ້ນ, ບັນດາຜູ້ແທນກອງປະຊຸມກໍໄດ້ເອົາໃຈໃສ່ໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນໃຫ້ກວ້າງຂວາງເລິກເຊິ່ງ, ຊອກໃຫ້ເຫັນດ້ານດີ, ຜົນສຳເລັດ ແລະ ດ້ານອ່ອນ, ຂໍ້ຄົງຄ້າງຂອງຂະແໜງຍຸຕິທຳ, ພ້ອມທັງບັນດາສາເຫດທີ່ພາໃຫ້ມີດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ເພື່ອພ້ອມກັນຊອກຫາວິທີແກ້ໄຂໃຫ້ທັນການ, ເຮັດໃຫ້ການຈັດຕັ້ງ ແລະ ເຄື່ອນໄຫວວຽກງານຂອງຂະແໜງຍຸຕິທຳພວກເຮົາປີ 2025 ກໍຄືປີຕໍ່ໆໄປ ມີການຫັນປ່ຽນໃໝ່ຢ່າງຕັ້ງໜ້າ ແລະ ມີຄຸນນະພາບສູງຂຶ້ນກວ່າເກົ່າ.